ລັດວິສາຫະກິດໄຟຟ້າລາວ ປິດຊຸດຝຶກອົບຮົມວຽກງານສ່ວຍສາອາກອນປະຈຳປີ 2025 ໂດຍການເປັນປະທານຮ່ວມຂອງທ່ານ ສຸພັນ ວີລະວົງ ຮອງຫົວໜ້າກົມສ່ວຍສາອາກອນ ກະຊວງການເງິນ ແລະ ທ່ານ ສຸລິຍາ ມະນີວົງ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ, ມີນັກວິທະຍາກອນຈາກກົມສ່ວຍສາອາກອນ, ນັກສຳມະນາກອນຈາກໄຟຟ້າລາວເຂົ້າຮ່ວມ. ມີຫ້ອງການໄຟຟ້າລາວ, ສະຖາບັນໄຟຟ້າລາວ, ພາກສ່ວນອ້ອມຂ້າງ, ສຳນັກງານໃຫຍ່ຝ່າຍຄຸ້ມຄອງລະບົບໄຟຟ້າພາກກາງ ບວກຫ້າແຂວງພາກກາງ ແລະ ບໍລິສັດໄຟຟ້ານ້ຳງື່ມ 3 ພາວເວີ ຈຳກັດ. ການຝຶກອົບຮົມວຽກງານສ່ວຍສາອາກອນຄັ້ງນີ້ ເພື່ອເສີມສ້າງໃຫ້ພະນັກງານຂອງລັດວິສາຫະກິດໄຟຟ້າລາວມີຄວາມເຂົ້າໃຈ ແລະ ສາມາດຈັດຕັ້ງປະຕິບັດວຽກງານສ່ວຍສາອາກອນໃຫ້ຖືກຕ້ອງ, ສອດຄ່ອງກັບລະບຽບກົດໝາຍ. ເວົ້າລວມໂດຍສະເພາະແມ່ນບຸກຄະລາກອນທີ່ເຮັດໜ້າທີ່ໃນການຄຸ້ມຄອງວຽກງານບັນຊີ, ວຽກງານແຜນການການເງິນ, ການສ້າງສັນຍາກັບຄູ່ຮ່ວມທຸລະກິດ, ວຽກງານຈັດຊື້ຈັດຈ້າງ ແລະ ວຽກງານບໍລິຫານປິ່ນອ້ອມຂອງລັດວິສາຫະກິດໄຟຟ້າລາວ. ຫົວຂໍ້ທີ່ນຳມາຝຶກອົບຮົມໃນຄັ້ງນີ້ປະກອບມີ ຄວາມຮູ້ພື້ນຖານກ່ຽວກັບວຽກງານສ່ວຍສາອາກອນ, ອາກອນທາງກົງ, ອາກອນທາງອ້ອມ, ອາກອນປະເພດຕ່າງໆທີ່ຕິດພັນກັບການຈັດຊື້ຈັດຈ້າງທີ່ນຳໃຊ້ບ້ວງເງິນກູ້ຢືມ, ບ້ວງເງິນຊ່ວຍເຫຼືອລ້າ ແລະ ການແຈ້ງມອບອາກອນຜ່ານລະບົບແທັກລິສ ພ້ອມທັງວິທີການກວດກາໜີ້ຄ້າງມອບ ແລະ ກວດກາຄ່າປັບໃໝ. ພາຍຫຼັງສຳເລັດການຝຶກອົບຮົມໃນຄັ້ງນີ້, ນັກສຳມະນາກອນທຸກທ່ານໄດ້ນຳໃຊ້ວຽກງານດັ່ງກ່າວໃຫ້ຖືກຕ້ອງ, ສອດຄ່ອງກັບລະບຽບກົດໝາຍ ເພື່ອເຮັດໃຫ້ລັດວິສາຫະກິດໄຟຟ້າລາວມີຄວາມເຂັ້ມແຂງທາງດ້ານວຽກງານສ່ວຍສາອາກອນ.